ບາຍດີ ພົບກັບຊ່ອງສັນຍາ Channel. ມື້ນີ້ບໍ່ມີຫຍັງຫຼາຍ ແຕ່ງຢູ່ຄົວກິນຄືເກົ່າ. ຊິເຮັດອ່ອມເນື້ອໃຫ້ກິນເດີມື້ນີ້ເດີ ມາຕາມມາເລີຍ. ອ່ອມຕ້ອງໃສ່ເກືອ. ມະເຂືອແຊ່ນ້ຳໃຫ້ມັນດຳ. ເກືອອ່ອນໆ. ຕໍ່ດ້ວຍຖົ່ວ. ຕູ້ເຢັນ ລ້າງຕູ້ເຢັນ ລ້າງຕູ້ເຢັນ. ຜັກໄສ້ອ່ອນໆ ແຊບ. ໂອ້ຍ ຕູ້ເຢັນເປັນຊີ້ນໝູ ມາເຮັດອ່ອມ. ເຄື່ອງແລ້ວ ໃສ່ອີ່ຕູ່ ຕາມດ້ວຍຜັກຊີ ແລ້ວຜັກໄສ້ ຕໍ່ໄປຕຳເຄື່ອງ. ໃສ່ຫົວຜັກບົ່ວ ເປືອກອອກກ່ອນ. ໃສ່ຢູ່ສອງຫົວ. ໃສ່ດ້ວຍກະທຽມ. ທຽມລະສອງຫົວ ໄປ. ແມ່ຊິບໍ່ໃສ່ຫຼາຍ ເອົາໄດ້ຕຳ. ໃຜມັກຈັ່ງໃດກໍໃສ່ຈັ່ງຊັ້ນເດີ. ຂຶ້ນນຳຜູ້ມັກເດີພີ່ນ້ອງ. ເຫັດກອບໆ. ເຄື່ອງແລ້ວ ຕຽມໄວ້. ເຄື່ອງເທດແລ້ວແລ້ວ. ເຂົ້າເບືອ ຕໍ່ດ້ວຍເຂົ້າເບືອເລີຍ. ອ່ອມແຕ່ລະເທື່ອຕ້ອງໃສ່ເຂົ້າເບືອມັນຈຶ່ງແຊບ. ເຂົ້າເບືອລົງໄປ. ໃສ່ເຂົ້າເບືອ ເພື່ອໃຫ້ເຂົ້າເບືອມັນແຕກໂຕ ບໍ່ໃຫ້ມັນຈັບກັນເປັນກ້ອນ. ແລ້ວກໍຄ່ອຍນ່ຽງມັນໜ້ອຍໜຶ່ງ. ສູດໃຜສູດມັນເດີ. ນີ້ ແລ້ວຕໍ່ໄປ ລ້າງຫອມ. ເພື່ອໃຫ້ເຫຍື່ອທີ່ຕິດຢູ່ໃບມັນອອກ. ໝໍ້ ໝໍ້ແລ້ວ ໃສ່ນ້ຳມັນລົງໄປ. ມັນແລ້ວ ເຄື່ອງເທດ ດຽວໃຫ້ມັນຫອມ. ດຽວໃຫ້ມັນຫອມ. ດຽວໃຫ້ມັນຫອມແລ້ວ ຫຼັງຈາກນັ້ນເຮົາກໍໃສ່ຕີນໝູລົງ. ຂົ້ວໃຫ້ມັນຫອມກ່ອນ. ເອົາໄວ້ຊີ້ນໝູ ຊີ້ນໝູລົງ. ແລ້ວກໍປາແດກ ປາແດກເພີ່ມຄວາມນົວ. ນີ້ລະ ເອົາໄປຂົ້ວ. ຕໍ່ດ້ວຍນ້ຳສະອາດ. ແປ້ງນົວ ເພື່ອເພີ່ມຄວາມນົວ. ຕົ້ມຕໍ່ໄປໃຫ້ບັກເຂືອກັບຖົ່ວສຸກ ປະໃຫ້ໝໍ້ຟົດ. ລ້າງຄົກ ລ້າງຄົກ. ໂອເຄ ເຂົ້າເບືອກັບບັກເຂືອໃຫ້ມັນສຸກພ້ອມກັນເລີຍ. ຢ່າລືມກົດໄລ ກົດຊັບສະໄຄຣບ໌ໃຫ້ຊ່ອງເຮົາແດ່ເດີ. ນົວ ແຊບແທ້. ປ້ອນໃສ່. ຕົວໆ ຂະໜາດ ພີ່ນ້ອງເອີຍ ຂຸ້ນໆ. ຕໍ່ດ້ວຍຜັກຊີ ຜັກນາງຕູ້ ເພື່ອເພີ່ມຄວາມຫອມ. ຫອມສຸດຍອດເລີຍ ນ້ອງເອີຍ ກິນນຳກັນເດີ. ແລ້ວໆ ພີ່ນ້ອງ ພ້ອມແລ້ວ ພ້ອມເອົາໄປຕັກໃສ່ຖ້ວຍກິນ. ວ້າວ ໄປ ວ້າວ ວ້າວ ວ້າວ. ກິນ ແຊບເວີຍ ແຊບ ອອມເນື້ອແລ້ວ ຫອມ. ມາເດີ ກິນນຳກັນ ເຂົ້າສວຍພີ່ນ້ອງ ເຂົ້າສວຍ ໃສ່ ຫອມ ຫອມປາແດກ ຍົວໆ ເລີຍ. ກິນກັບເຂົ້າເຈົ້າ ເສຍດາຍບໍ່ມີຜັກກາດພີ່ນ້ອງ. ເຂົ້າກັນຂະໜາດ ນົວດີ ແຊບ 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 ສູດນ້ຳມັນຂຸ້ນໆ. ແຊບດີເດ້ພີ່ນ້ອງ. ໃສ່ບັກເຂືອຕອນ. ໃສ່ ແຊບ ໄປເຮັດຕາມເບິ່ງເດີ ຫອມແຊບ ເຂົ້າກັນດີ. ເນາະ. ແຊບ. ເຫື່ອຍາວ ເຫື່ອຍາວ. ນ້ຳຈ້ະ. ແຊບຫຼາຍພີ່ນ້ອງ ອາຫານບ້ານເຮົາ ອາຫານລ້ານນາ ແຊບ. ແຊບອີ່ຫຼີ. ນົວປາແດກຄັກ. ມືຮ້ອນໆ ໂອ້ ແຊບ. ແຊບແຮງພີ່ນ້ອງ ພົບກັນໃໝ່ເດີໃນຄລິບໜ້າ. ສຳລັບຄລິບນີ້ ບາຍບາຍ. ຝາກຊ່ອງສັນຍາ Channel ນີ້ເດີ ກົດໄລ້ ກົດຕິດຕາມ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ.